ສະບາຍດີທຸກໆທ່ານເນາະ, ມື້ນີ້ຂ້າພະເຈົ້າຈະມາແນະນຳເຕັກນິກໃນການ Activate Windows ໃຫ້ມັນສາມາດໃຊ້ງານໄດ້ດົນເນາະ ແລະກະຖາວອນ, ເຊິ່ງບາງທ່ານບາງຄົນເນາະ ອາດຈະຕິດຕັ້ງ ຫຼືວ່າລົງ Windows ມາໃໝ່ໆເນາະ ແຕ່ວ່າອາດຈະຖືກ Windows ປອມປະມານນີ້ເນາະ ມາໃສ່ ເຮັດໃຫ້ Windows ຂອງເຮົາໝົດອາຍຸໃນການໃຊ້ງານເນາະ, ເຊິ່ງມັນຈະເດັ້ງໂຕນີ້ອອກມາເນາະ, ມັນຈະລະບຸຢູ່ໃນນີ້ເນາະ Windows Essential Activate ເນາະ Activate Windows Now ມັນຈະໃຫ້ເຮົາຕິດຕັ້ງ ຫຼືວ່າ Activate Windows ເນາະ. ສະນັ້ນ ຖ້າວ່າເຮົາບໍ່ Activate ມັນກໍບໍ່ສາມາດຈະໃຊ້ງານໄດ້ຢ່າງສົມບູນເນາະ. ແລະກະອີກຢ່າງໜຶ່ງເນາະ ໂຕ Word ໂຕນີ້ກໍຄືກັນເນາະ, ອັນນີ້ແມ່ນ Word Microsoft ເນາະ. ເວລາເຮົາຕິດຕັ້ງໂປຣແກຣມມາໃໝ່ໆເນາະ ມັນຈະມີໂຕນີ້ອອກມາເນາະ, ມັນຈະໃຫ້ເຮົາ Activate ກ່ອນ ຈຶ່ງສາມາດໃຊ້ງານໄດ້ເນາະ. ຄືຄອມບາງທ່ານນີ້ອາດຈະບໍ່ສາມາດພິມໄດ້ເນາະ, ແຕ່ວ່າໂຕນີ້ນີ້ພິມໄດ້. ແຕ່ວ່າຄັນມາປະມານໄດ້ເດືອນໜຶ່ງ ຫຼືວ່າ 2 ເດືອນ ມັນກໍຈະ ຟອງໂຕນີ້ເນາະ, ຟອງໂຕນີ້ເປັນສີແດງ, ມັນຈະບໍ່ສາມາດແປງເລື່ອງຂໍ້ມູນ, ບໍ່ສາມາດພິມເລື່ອງຂໍ້ມູນໄດ້ເນາະ ສຳລັບ Word ໂຕນີ້. ແລ້ວມື້ນີ້ຂ້າພະເຈົ້າຈະເອົາໂປຣແກຣມເຂົ້າມາຊ່ວຍໃນການ Activate ເນາະ, Activate ທັງ Windows ແລ້ວກໍທັງ Microsoft ໂຕນີ້ເນາະ. ສະນັ້ນ ເຮົາຈະມາ Activate Windows ກ່ອນ. Activate Windows ນີ້ໃຫ້ຄລິກໃສ່ໂຕນີ້ເນາະ, ແລ້ວມາເລືອກຄຳວ່າ Setting ໂຕນີ້, ແລ້ວມັນຈະມີໂຕ Windows Essential Activate, Activate Windows Now ເນາະ, ມັນຈະບອກໃຫ້ເຮົາ Activate. ສະນັ້ນໃຫ້ເລືອກເຂົ້າມາທີ່ໂຕ Update and Security ໂຕນີ້ ແລ້ວໃຫ້ຕິກໃສ່, ແລ້ວຫຼັງຈາກນັ້ນມັນຈະມີໂຕນີ້ເນາະ ອອກມາ. ໃຫ້ສັງເກດເບິ່ງໂຕນີ້ເນາະ, ໂຕນີ້ແມ່ນໂຕ Windows Update ໃຫ້ຕິກໃສ່ເນາະ, ແລ້ວໂຕນີ້ Windows Security ອັນນີ້ແມ່ນເວົ້າເລື່ອງຄວາມປອດໄພເນາະ, ຄືໂຕນີ້ມັນຈະມີໄວຣັສ ມີໂຕປ້ອງກັນໄວຣັສຈາກລະບົບຂອງຄອມພິວເຕີ ຫຼືວ່າລະບົບຂອງ Windows 10 ມາເນາະ ພວກນີ້ເນາະ. ສະນັ້ນເນາະ ໃຫ້ເຂົ້າໄປໂຫຼດໂປຣແກຣມຢູ່ໃນອິນເຕີເນັດເນາະ, ເຊິ່ງມື້ນີ້ຂ້າພະເຈົ້າໄດ້ໂຫຼດມາແລ້ວ. ແຕ່ວ່າຖ້າວ່າທ່ານໃດເນາະ ທີ່ວ່າສົນໃຈຢາກໄດ້ ດຽວຂ້າພະເຈົ້າຈະອັບເຂົ້າໄປໃນ Google Drive ເນາະ, ແລ້ວຈະແຊລິງໄປໃຫ້ຢູ່ໃນ Facebook ເນາະ. ຖ້າວ່າທ່ານໃດທີ່ຕ້ອງການກໍສາມາດເຂົ້າໂຫຼດຢູ່ຫັ້ນໄດ້ນະ. ໂຕນີ້ເນາະ ໃຫ້ຕິກໃສ່ ແລ້ວກໍແຕກໄຟລ໌ເນາະ. ລະຫັດໂຕນີ້ໃຫ້ໃສ່ 1 2 3 ເດີ. ເມື່ອເຮົາຕິກແລ້ວ ມັນຈະມີໜ້າຕ່າງໂຕນີ້ອອກມາແມ່ນບໍ່ເນາະ? ແລ້ວໃຫ້ເຮົາສັງເກດເນາະ Windows ເນາະ, Windows ຕອນນີ້ມັນຈະໃຫ້ເຮົາອັບເດດ ຫຼືວ່າ Activate ເນາະ, ໃຫ້ຕິກໃສ່ເນາະ. ມັນຈະມີໂຕໜ້າຕ່າງໂຕນີ້ອອກມາ, ມັນຈະເປັນໂຕສີແດງໂຕນີ້ເນາະ. We can activate ເນາະ Windows on this ໂຕນີ້ມັນໃຫ້ເຮົາຕິດຕັ້ງເລື່ອງ Product Key ເລື່ອງການ Activate ຕ່າງໆເນາະ. ສະນັ້ນເຮົາຈະໃຊ້ໂປຣແກຣມໂຕນີ້ໃນການ Activate ເນາະ, ໃຫ້ຕິກໃສ່ຄຳວ່າ Activation ໂຕນີ້ ແລ້ວມັນຈະມີໂຕ Windows ແລ້ວກໍໂຕ Microsoft ໂຕນີ້ອອກມາເນາະ. ໃຫ້ສັງເກດເນາະ ໂຕນີ້ແມ່ນໂຕ Windows ເນາະ, ໂຕທຳອິດ Activate Windows ໃຫ້ຕິກໃສ່. ເຮົາຈະ Activate Windows ກ່ອນ ໃຫ້ຕິກໃສ່ເນາະ. ຕອນນີ້ມັນກຳລັງ running ຢູ່. ໃຫ້ຖ້າເນາະ. ເຫັນບໍ່? ໂຕນີ້ແມ່ນຄີເນາະ, ໂຕນີ້ແມ່ນຄີ Windows ເນາະ. ແລ້ວໃຫ້ຕິກໃສ່ຄຳວ່າ Continue ເນາະ ຕິກໃສ່ໂຕນີ້ ເຫັນບໍ່? Windows 10 Pro ໂຕນີ້ ຕິກໃສ່ Continue ອັນນີ້ມັນ Product Key ໂຕນີ້ເນາະ ມັນຈະມາກັບໂປຣແກຣມເລີຍໂຕນີ້ ແລະ ຫຼັງຈາກນັ້ນໂຕນີ້ມັນກໍຈະຫາຍເນາະ ຄລິກ Refresh ໂຕນີ້. ມັນຈະຫາຍເນາະ. ແລ້ວບັດນີ້ເຮົາຈະມາ Activate Microsoft Office ໂຕນີ້ເນາະ. ໂຕນີ້ເນາະ ໂຕນີ້ແມ່ນໂຕ Windows ໂຕນີ້ແມ່ນໂຕ Windows ເນາະ ໂຕເມື່ອກີ້ນີ້ແມ່ນໂຕ Office ເນາະ ໃຫ້ຕິກໃສ່ໂຕລຸ່ມຫັ້ນ ແລ້ວຂ້າພະເຈົ້າໄດ້ຕິກໃສ່ແລ້ວມັນຈະ running ໃຫ້ເນາະ ເຫັນບໍ່? ຖ້າໂຕນີ້ກ່ອນເນາະ. ແລ້ວຫຼັງຈາກນັ້ນໃຫ້ປິດໂຕນີ້ເນາະ ປິດໂຕນີ້ຖິ້ມ ແລ້ວກໍມາເປີດ Word ໂຕນີ້. ຖ້າວ່າມັນບໍ່ໄດ້ເນາະ ໃຫ້ຕິກເຂົ້າໄປອີກ ເພາະວ່າເມື່ອກີ້ນີ້ເຮົາຍັງບໍ່ໄດ້ຕິກໂອເຄເທື່ອເນາະ. ໂຕນີ້ເນາະ Activate Office ໃຫ້ຕິກໃສ່ ແລ້ວຫຼັງຈາກນັ້ນໃຫ້ຕິກຄຳວ່າໂອເຄໂຕນີ້ ແລ້ວມັນຈະມີໂຕນີ້ເນາະ. ຖ້າວ່າມັນເປັນເວີຊັນຂອງ 2013 2013 15 16 ປະມານນີ້ເນາະ. ຖ້າວ່າມັນເປັນຂອງເວີຊັນຂອງ Microsoft Office 2010 ມັນກໍຈະເດັ່ງເນາະ ຈະເດັ່ງອອກມາ ຫຼືວ່າ 2013 ມັນກໍຈະເດັ່ງອອກມາ. ຖ້າວ່າມັນເປັນຂອງເວີຊັນຂອງ 2016 ໂຕນີ້ ມັນຈະເດັ່ງໂຕນີ້ອອກມາ ໃຫ້ຕິກຄຳວ່າ Install ຕິກໂຕນີ້ເນາະ ຕິກໃສ່ ມັນຈະ running ໃຫ້. ແລ້ວກໍປິດເນາະ ປິດໂຕນີ້ຖິ້ມ ໄດ້ແລ້ວໂຕນີ້ເນາະ. ແລ້ວເຮົາກໍມາເປີດ Word ໂຕນີ້ເບິ່ງ. ເນາະ ມັນຈະມີໂຕນີ້ ໂຕນີ້ອອກມາໃຫ້ເຮົາກົດຍອມຮັບເນາະ ໃຫ້ຕິກຍອມຮັບໂຕນີ້ ແລ້ວກໍຕິກໂອເຄໂຕນີ້ ມັນຈະຫາຍເນາະ ໂຕນີ້ມັນຈະຫາຍ ມັນຈະບໍ່ເຫັນໂຕເມື່ອກີ້ນີ້ເນາະ. ແລ້ວກໍປິດຖິ້ມ ແລ້ວເຮົາມາເບິ່ງໃນ Windows ກ່ອນ ວ່າມັນຊິໄດ້ບໍ່ເນາະ. ໂຕນີ້ກໍຫາຍຄືກັນເນາະ. ມັນຈະບໍ່ເຫັນເລີຍເນາະ ໂຕສີແດງເມື່ອກີ້ນີ້ບໍ່ເຫັນແລ້ວ. ແລ້ວບາດນີ້ເຮົາມາເຂົ້າໂຕນີ້ຄືເກົ່າ ແລ້ວມາເລື່ອນຫາໂຕ ພິມຄຳວ່າ SM MS ໄດ້ແລ້ວເນາະ. ສຳລັບການອະທິບາຍມາຮອດນີ້ກໍໝົດແລ້ວ ໃນການ activate Windows ຫຼືວ່າ activate Microsoft Office ຕົວນີ້ເນາະ ມາຮອດນີ້ກໍໝົດແລ້ວ. ຂອບໃຈທີ່ທຸກທ່ານເນາະ ທີ່ຕິດຕາມຄລິບຂອງຂ້າພະເຈົ້າເລື້ອຍໆມາ. ກົດ